ສະບາຍດີທຸກຄົນ, ມື້ນີ້ກໍຈະພາທຸກຄົນມາທ່ຽວຊົມພາບບັນຍາກາດຄ້ອຍຄ່ຳຍາມແລງພີ່ນ້ອງ, ຄ້ອຍຄ່ຳຍາມແລງທີ່ແຂວງຊຽງຂວາງ. ມາຟັງສຽງນົກສຽງກາ, ສຽງນົກແມງເມາະແມງໝີ່ຮ້ອງຈິກເຈາະຈິກຈິກຢູ່ຕາມທ້ອງໄຮ່ທ້ອງນາພີ່ນ້ອງ. ນັ້ນກໍຄືເຂົາເຈົ້າກຽມເອົານ້ຳໃສ່ນາແລ້ວເນາະ, ນ້ຳຂາວຈ້ານຜ່ານ. ກຽມເອົານ້ຳ, ກຽມຈະເຖິງລະດູເຮັດນາແລ້ວເດີ. ພໍຈະເຖິງລະດູເຮັດນາປີກັນແລ້ວ. ມາເບິ່ງ ອາກາດກະຊິມືດໆຄ່ຳໆແດ່ໜ້ອຍໜຶ່ງເດີ. ພາບບັນຍາກາດພ້ອມກັບຕາເວັນຄ້ອຍຄ່ຳຍາມແລງພີ່ນ້ອງ. ມາເບິ່ງນຳກັນ. ຕາເວັນຕົກດິນ. ນີ້ກໍເປັນພາບບັນຍາກາດລວມໆເດີ. ເຖິງຍາມລະດູເຮັດນາປີແລ້ວພີ່ນ້ອງ, ກຽມແລ້ວປີໃໝ່ແລ້ວ ເຂົາກໍກຽມຕົກກ້າດຳນາແລ້ວ. ນີ້ກໍຄືເດີ ເຫັນຕາເວັນ, ຕາເວັນ ຫຼືວ່າເດືອນ. ນີ້ກໍເປັນສວນຫຍ້າ, ສວນຫຍ້າລ້ຽງງົວເດີນີ້. ແຕ່ວ່າມັນກໍຕາຍເບິດແລ້ວແຫຼະເນາະ, ເຖິງຍາມນີ້ມັນຝົນຕົກລົງມາ ມັນກໍຊິປົ່ງຂຶ້ນມາແລ້ວນະ. ມື້ນີ້ອາກາດດີດີ ອາກາດແຈ່ມໃສ ເພາະວ່າຝົນຫາກະເຊົາຕົກເດ້, ຝົນຫາແຕ່ເຊົາຕົກ. ຕົ້ນໄມ້ໃບຫຍ້າກໍຂຽວງາມອຸ້ມທຸ່ມ. ຂຽວງາມອຸ້ມທຸ່ມ. ໂຕງົວກໍດີໃຈໄດ໋ເນາະ, ໂຕງົວໂຕຄວາຍນີ້ດີໃຈ ຝົນຕົກຫ້າມສະຫຍ້າ ຫຍ້າປົ່ງແລ້ວ. ຟັງສຽງນົກສຽງກາ, ສຽງນົກສຽງໝູຮ້ອງຈິກເຈາະຈິກຈິກ. ໂອ້ຍ ພາບບັນຍາກາດງາມ ງາມພີ່ນ້ອງ. ຕາເວັນຕົກລົງດິນ ແດງຕຶງຄຶງ. ເບິ່ງເອົາ ຊົມເອົາພີ່ນ້ອງ. ນີ້ກໍກຳລັງຍ່າງກັບຄືນມາເຮືອນເດີ ໄປສວນມາ ກໍເລີຍເອົາພາບບັນຍາກາດໃຫ້ຊົມ. ເອົາ ຄລິບນີ້ເອົາສ່ຳນີ້ກ່ອນເດີ ໂອກາດໜ້າເຈີກັນໃໝ່. ບາຍບາຍ ຂອບໃຈເດີທຸກຄົນທີ່ຮັບຊົມແຕ່ຕົ້ນຈົນຈົບເນາະ. ເອົາ ບາຍບາຍ.